260 ຫຼຽນນີ້ເດີທຸກຄົນເດີ ຂ້ອຍຈະເດີນເງິນເນາະ ໃຫ້ຄູນໄດ້ປະມານສີ່ໄມ້ເດີທຸກຄົນເດີເນາະ. ອໍເດີທີໜຶ່ງຂ້ອຍຈະໄປ 10 ຫຼຽນ, ຖ້າວ່າພາດຂ້ອຍຈະໄປ 30, ຖ້າວ່າພາດຂ້ອຍຈະໄປ 70, ຖ້າວ່າພາດອີກຂ້ອຍຈະໄປ 150, ຖ້າວ່າບໍ່ພາດເກີນຫ້າໄມ້ຕິດ ເອີຍ ເກີນສີ່ໄມ້ຕິດທຸກຄົນເນາະ, ເກີນສີ່ໄມ້ຕິດ ຂ້ອຍຈະມີກຳໄລໃນຮອບນີ້ເດີທຸກຄົນເດີ. ດຽວມາເບິ່ງນຳກັນວ່າຈະເຂົ້າຕາມເທັກນິກບໍ່ເນາະ ສຳລັບຮອບນີ້. ມາ ອໍເດີຕໍ່ໄປຈະເປັນອໍເດີແລກເດີທຸກຄົນເດີເນາະ. ສຳລັບທີມງານຂອງເຮົາທີ່ວ່າເຂົ້າມາຮ່ວມເນາະ, ຫຼັກໆຂ້ອຍກະຢາກໃຫ້ທຸກຄົນເຂົ້າມາຮ່ວມສຶກສາຫັ້ນແຫຼະເນາະ, ເບິ່ງຂ້ອຍເທຣດເປັນກໍລະນີສຶກສາເນາະ ວ່າຂ້ອຍເທຣດໄດ້ບໍ່ ຫຼືວ່າເທຣດເສຍເນາະ. ຖ້າວ່າໃຜທີ່ຢາກເທຣດຕາມກະຕ້ອງບໍລິຫານທຶນຂອງຕົວເອງເນາະ, ຍອມຮັບຄວາມສ່ຽງໃຫ້ໄດ້ເດ້ທຸກຄົນເນາະ ຊິເທຣດຕາມຂ້ອຍເນາະ. ເວລາເຮົາເສຍເຮົາກະຊິບໍ່ໂທດກັນເນາະທຸກຄົນເນາະ. ມາເຂົ້າມາຮ່ວມສຶກສານຳກັນ. ຕາມທີ່ສັງເກດເບິ່ງຍ້ອນຫຼັງ ເຫັນບໍ່ທຸກຄົນ? ມັນເປັນແນວໂນ້ມຂາລົງ ລົງມາຄ່ອນຂ້າງທີ່ຈະງາມເລີຍເນາະ. ຫຼັງຈາກນັ້ນມັນລົງມາແລ້ວມັນຈະໄຊເວໜ້ອຍໜຶ່ງຊ່ວງນີ້ ແລະ ມັນກັບໂຕຂຶ້ນໄປເນາະ, ກັບໂຕຂຶ້ນໄປ. ໂຕນີ້ກໍເປັນຂຽວ ໂຕນີ້ກໍເປັນຂຽວ ຂຽວ ຂຽວ ຂຽວມາຫຼາຍໄມ້ຕິດແລ້ວເນາະ ແລະ ແນວໂນ້ມກໍຍັງເປັນຂາຂຶ້ນ. ໂອເຄທຸກຄົນ ຖ້າວ່າອໍເດີນີ້ເປັນແດງ ຂ້ອຍຈະຊື້ເດີ. ໂອ້ ຂຶ້ນເປັນຂຽວເນາະ. ມາ ຕາມຊື້ຂຶ້ນໄປ, ອໍເດີແລກຂ້ອຍຈະຕາມຊື້ຂຶ້ນໄປເນາະ. ເພາະເຫັນວ່າສອງເສັ້ນໂຕນີ້ເດີທຸກຄົນເດີເນາະ, ສອງເສັ້ນໂຕນີ້ຍັງຂະໜານກັນຂຶ້ນຢູ່ເນາະ. ເຮົາຊູມເບິ່ງນີ້ເນາະ, ແຕ່ເສຍດາຍແຕ່ວ່າແທ່ງທຽນຂຽວໂຕນີ້ເດີທຸກຄົນເດີເນາະ. ຖ້າວ່າມັນເປັນແດງນີ້ແຮ່ງໝັ້ນໃຈເນາະ. ອໍເດີແລກແຮກໝານ ຂຶ້ນຍາວໆແບບນີ້ນີ້ກິນເຕັມແນ່ນອນທຸກຄົນເນາະ. ຈັ່ງໃດກໍຕ້ອງປິດຂຽວໃຫ້ເຮົາໄດ້. ແນວໂນ້ມຂາຂຶ້ນຈັ່ງຊີ້ເດີທຸກຄົນເດີເນາະ, ຕາມຊື້. ເຮີ້ຍ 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 ຢ່າ! ປາດໂທ້! ໂອ້ ບໍ່ແມ່ນລະ ບໍ່ແມ່ນລະ. ໂອ້ ໂອ້ຍ ອໍເດີແລກແຮງໝານທຸກຄົນ, ສຸດທ້າຍແຫກໂຄ້ງລົງມາ 1 ວິສຸດທ້າຍ. ໂອເຄ ຄູນເງິນເດີ. ມາ ອໍເດີນີ້ໄປ 30 ຫຼຽນເນາະ ຕາມທີ່ໄດ້ເວົ້າໄວ້ເນາະ, 10 30 70 ແລ້ວກໍ 150. ໂອເຄທຸກຄົນ ອໍເດີນີ້ຈັດຊື້ອີກ. ມາ ຕາມຊື້ເລີຍ ອໍເດີນີ້. ອຸ້ຍ ມັນຄືເປັນຈັ່ງຊີ້ວະ? ຫຼັງຈາກທີ່ກົດອອກອໍເດີໄປທຸກຄົນເນາະ, ມັນຈົ່ງໄຊໄວ້ຍາວຈັ່ງຊີ້ນີ້ ອັນຕະລາຍເນາະ, ອັນຕະລາຍເລີຍ. ໂອ້ຍ ຈັ່ງໃດເນາະບາດນີ້ເນາະ. ກຣາຟອັນນີ້ນະ ດີດ 1 ວິນະອ້າຍ. ກຣາຟດອດຄອຍນະວະ. ມື້ກີ້ນີ້ກໍເສຍໃຫ້ມັນ 1 ວິສຸດທ້າຍເນາະ. ໂອ້ ບໍ່ໄດ້ຕິ. ແມ່ນ ມັນມັກດີດ 1 ວິນະ ກຣາຟອັນນີ້ນະ. ເສຍດາຍເວີຍ. ເອົາ ທຸກຄົນເນາະ, ຂ້ອຍຄິດວ່າມັນຊິກັບໂຕຍັງຂຶ້ນໄປຕໍ່, ບາດສຸດທ້າຍມັນລົງມາແທ້ເນາະ. ປາດ ໂອເຄເນາະ, ຖືວ່າມັນມີການປ່ຽນແປງຊ່ວງທ້າຍເດີທຸກຄົນເດີເນາະ. ມາ ໄປກັນຕໍ່ ໄປກັນຕໍ່. ເບິ່ງຂ້ອຍເທຣດເປັນກໍລະນີສຶກສາເດີທຸກຄົນເດີເນາະ, ບໍ່ຈຳເປັນຕ້ອງອອກອໍເດີຕາມກໍໄດ້ເນາະ. ມາ ອໍເດີນີ້ 70. ໂອເຄທຸກຄົນເນາະ, ອໍເດີນີ້ເດີ ຕາມຊື້ອີກ. ຕາມຊື້ຢ່າງດຽວຈັງຫວະນີ້, ຕາມຊື້ຢ່າງດຽວເລີຍເນາະ. ອ້າວ ບໍ່ວ່າຊິສະຫຼັບລົງມາແດງອີກ. ໂອ້ ທຸກຄົນເນາະ, ມັນຊິບໍ່ຂຶ້ນຂຽວໃຫ້ຈັກໄມ້ເລີຍບໍ່ນີ້? ໂອ້ ຈັ່ງໃດອໍເດີນີ້? ປາ ທຸກຄົນເນາະ, ຂ້ອຍຄິດວ່າຊິຕາມຊື້ຢ່າງດຽວຊັ້ນດອກ. ເບິ່ງຊົງນີ້ໜ້າຈະຕາມຊື້ບໍ່ໄດ້ລະ, ກັບລົງມາໄວໂພດເນາະ. ໂອເຄ ທຸກຄົນເນາະ, ພາດໄປສາມອໍເດີແລກ ບໍ່ວິນ. ປາ ໂອ້ຍ ສາມອໍເດີແລກນີ້ບໍ່ຂຶ້ນເນາະທຸກຄົນເນາະ, ບໍ່ຂຶ້ນຂຽວເດີເນາະ, ເປັນແທ່ງທຽນສະຫຼັບເນາະ ລົງມາ. ຂ້ອຍບໍ່ໄດ້ຕາມເນັດວອລຸ່ມເນາະ. ໂອເຄ ເອົາອອກຊະ, ອໍເດີນີ້ເອົາອອກຊະເນາະ. ໂອເຄທຸກຄົນເນາະ, ມາ ອໍເດີນີ້ ອໍເດີທີສີ່ ຕາມຊື້ອີກ. ຊື້ຢ່າງດຽວ ຈັງຫວະນີ້ຊື້ຢ່າງດຽວ. ມາ ດຽວມາເບິ່ງນຳກັນວ່າມັນຈະຂຶ້ນຂຽວໃຫ້ໄດ້ບໍ່ ອໍເດີນີ້ເນາະ, ວ່າມັນຈະຂຶ້ນຂຽວໃຫ້ເຮົາໄດ້ບໍ່. ຖ້າວ່າມັນເປັນແດງ ສ່ວນຫຼາຍແລ້ວມັນຈະອອກແດງສາມໄມ້ຕິດເນາະທຸກຄົນເນາະ. ມາ ອໍເດີນີ້ທຸກຄົນ ຂຶ້ນມາງາມໆຈັ່ງຊີ້ນີ້, ຖ້າວ່າລົງແດງວິສຸດທ້າຍນີ້ ເຮົາປິດມີດຕິ້ງເລີຍເນາະ. ອ້າວ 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 ນິ່ງແມ້ ບໍ່ໄດ້ຕິ. ຈັ່ງໃດ? ປາໂທ້ ໂອ້. ໂອ້ ຂ້ອຍກໍຍອມເດີ ຈັ່ງຊີ້ເດີທຸກຄົນເນາະ. ອັນຕະລາຍ. ໂອ້ ມັນຄືເປັນຈັ່ງຊີ້ວະ. ໂອ້ ເທຣດມາໝົດມື້ ຍອມ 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 ຍອມ. ເທຣດມາໝົດມື້ ບໍ່ເຄີຍເຈີກຣາຟແບບນີ້ເນາະ. ປ້າ ໂອ້ ທຸກຄົນເນາະ ກຳໄລມື້ນີ້ນີ້ ຂ້ອຍຂາດທຶນໄປ 100 ປາຍແລ້ວເດ້ ເຫັນບໍ່? ຈາກທີ່ມີກຳໄລມາ 80 ປາຍ ເກືອບໆ 70 ມາລົບຮອບນີ້ 260 ຫຼຽນ. ຂ້ອຍຄູນເງິນພຽງແຕ່ສີ່ໄມ້ເນາະ. ປ້າໂທ້ ໂອ້ ທຸກຄົນເນາະ ອໍເດີເມື່ອກີ້ນີ້ນີ້ ມັນບໍ່ຄວນເສຍເນາະ. ປ້າໂທ້ ໂອ້ ນີ້ແຫຼະທຸກຄົນເນາະ ງົບເຮົາຄູນໄດ້ແຕ່ສີ່ໄມ້ເນາະ. ດຽວ ມາ ຢ່າງໜ້ອຍກໍໃຫ້ຮອດໄມ້ທີຫ້າຊະເນາະ. ຖ້າວ່າໄມ້ທີຫ້າບໍ່ວິນແລ້ວກະພັກເຮົາເນາະ. ຢ່າງໜ້ອຍກໍໃຫ້ຄູນໄດ້ຈັກຫ້າຫົກໄມ້ຊະ. ໂອ້ ແຕ່ວ່າຂ້ອຍຈະປ່ຽນກຣາຟເດີທຸກຄົນເດີ ບໍ່ເທຣດລະກຣາຟນີ້. ໂອ້ ເສຍດາຍ ເສຍດາຍ ບໍ່ໜ້າເລີຍເນາະ ບໍ່ໜ້າເລີຍ. ອີທີຣຽມ ດຽວເບິ່ງກຣາຟກ່ອນເນາະ. ດອດຄອຍນີ້ເຮັດກັນຄັກໂພດ ປ້າ ຍອມ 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 ຍອມ. ໂອເຄທຸກຄົນເນາະ ລອງເທຣດກັບບິດຄອຍເດີເນາະ ໃຫ້ທຸກຄົນເບິ່ງເອົາຊະ. ພາດໄປຮອດສີ່ໄມ້ແລ້ວ ປ້າໂທ້. ອໍເດີເມື່ອກີ້ນີ້ກໍເວົ້າວ່າ ຄັນວ່າມັນລົງມາແດງກໍຊິວ່າຊິປິດມີດຕິ້ງແລ້ວເນາະ ແຕ່ກໍຂໍແກ້ມືກ່ອນມາ ບໍ່ໄຫວ ຍອມມັນເນາະ. ຕະຫຼອດວັນເສົາວັນທິດເນາະ ຕອນກາງເວັນໄດ້ເນາະ ແຕ່ວ່າຕອນ 10 ໂມງນີ້ ໂອ້ ເບິ່ງຊົງແລ້ວມັນບໍ່ແມ່ນລະເນາະ. ໂອເຄ ອໍເດີນີ້ເປັນຂຽວ ຂຽວ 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 ຂຽວ. ໂອ້ ມັກແດງເວີຍ. ອໍເດີຕໍ່ໄປມາທຸກຄົນເນາະ ອໍເດີນີ້ຂ້ອຍມັກຂາຍຢູ່ເນາະ ແຕ່ກະເບິ່ງກ່ອນເນາະ ລໍຖ້າອີກກ່ອນເນາະ ເພາະວ່າມັນຂຶ້ນມາໃນໂຊນນີ້ເນາະ. ສອງເສັ້ນໂຕນີ້ຍັງເປັນຂາລົງຢູ່ນີ້ ມີໂອກາດພັກໂຕຢູ່ເນາະ. ແຕ່ວ່າກຣາຟບິດຄອຍນີ້ມັນຈະນິ່ງເດີທຸກຄົນເດີ ມັນຈະນິ່ງເດີເນາະ ເຮົາຕ້ອງຊູມເບິ່ງເນາະ ເຫັນບໍ່? ໂອເຄ ມັນຂຶ້ນມາຍັງບໍ່ຮອດສາມຂຽວເນາະ ກໍເລີຍບໍ່ຂາຍເມື່ອກີ້ນີ້ເນາະ. ຖ້າວ່າຮອດສາມຂຽວນີ້ຂ້ອຍຂາຍແລ້ວເນາະ. ມາ ປັບເງິນ ຊິບໍ່ໃຫ້ລົບໝົດທຸກຄົນເນາະ. ເອົາ ໄປຈັກ 250 ເດີທຸກຄົນເດີເນາະ 250. ຂ້ອຍຈະຈົ່ງໄວ້ 50 ຫຼຽນເນາະ ຂ້ອຍຈະຈົ່ງໄວ້ 50 ຫຼຽນ. ບາງເທື່ອ 50 ຫຼຽນອາດຈະປັ້ນມາເປັນ 100 ຈາກ 100 ຂຶ້ນໄປ 200 ຈາກ 200 ຂຶ້ນໄປ 300 ກໍໄດ້ເນາະ. ເຮົາຊິບໍ່ໃຫ້ພອດແຕກທຸກຄົນເນາະ ເຮົາຊິບໍ່ໃຫ້ມັນເບິດເລີຍເນາະ. ມາ ແຕ່ເງິນຢູ່ໃນກະເປົາກໍຍັງມີເນາະທຸກຄົນເນາະ. ໂອເຄ ອໍເດີນີ້ ໂອເຄ ຂາຍ ມາ ອໍເດີນີ້ນີ້ຕາມປະສົບການທຸກຄົນເນາະ ຖ້າວ່າມັນຂຶ້ນມາຮອດສີ່ຂຽວຈັ່ງຊີ້ ແທ່ງທຽນນີ້ມັນສູງເນາະ ມັນຫ່າງອອກຈາກສອງເສັ້ນໂຕນີ້ ມັນຕ້ອງພັກໂຕໃຫ້ເຮົາໄດ້ເນາະ. ມາ ດຽວມາເບິ່ງນຳກັນວ່າມັນຈະພັກໂຕບໍ່. ບໍ່ວ່າເຮົາອອກອໍເດີໄປແລ້ວມັນຊິນິ່ງເລີຍນີ້ ສະແດງວ່າມັນບໍ່ແມ່ນລະເນາະຮອບນີ້. ຢ່າລູກຢ່າ ໄດ້ບໍ່? ລົງມາ ອຶບ ໂອ້ ບໍ່ໄຫວທຸກຄົນເນາະ. ໂອ້ ເທຣດໄປກະມີໂອກາດຈະເສຍກັບເສຍເນາະ ແບບນີ້ ມັນນິ່ງກະນິ່ງເນາະ. ໂອ້ຍ ເຈັບໃຈ ຕິດລົບໄປເທົ່າໃດລະມື້ນີ້? ໂອ້ຍ ທຸກຄົນເນາະ ຫຍຸ້ງເລີຍ 400 ໄມ້ເມື່ອກີ້ນີ້ເຫັນບໍ່ທຸກຄົນເນາະ 250. ໂອເຄ ຕາມເປົ້າທຸກຄົນເນາະ ຕາມເປົ້າ ຫ້າໄມ້ຕິດ ງາມໆເລີຍ ບໍ່ວິນຈັກໄມ້. ໂອ້ ຍອມ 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 ນິ່ງເກີນ. ມາ ທຸກຄົນເນາະ ຂ້ອຍຈະໄປຂໍເທຣດຄົນດຽວຊະເນາະ ເທຣດຮອບເດິກເອົາຊະ. ຮອບນີ້ນີ້ກະບໍ່ໄຫວເນາະ ລວມໆແລ້ວຂ້ອຍເອົາງົບມານີ້ 250 ເອີຍ ບໍ່ແມ່ນ 260 ເນາະ 260 ແລ້ວກະເສຍໄປເນາະ ຍັງເຫຼືອຢູ່ ສະແດງວ່າລົບໄປຢູ່ທີ່ 510 ຫຼຽນໃນຮອບນີ້ເດີທຸກຄົນເດີ 510 ຫຼຽນເນາະ. ຖາມວ່າງົບໃນກະເປົາຂ້ອຍຍັງມີບໍ່? ກະຍັງມີເດີທຸກຄົນເດີເນາະ ຍັງມີຢູ່ ເຫັນບໍ່? ກະຊິພັກກ່ອນເນາະ ສະແດງວ່າລົບໄປຕາມເປົ້າລະເນາະ ຕາມເປົ້າລະ ພາດຫ້າໄມ້ຕິດງາມໆເລີຍ ຍັງເຫຼືອແຕ່ 50 ຫຼຽນເອົາໄວ້ແກ້ມື ບໍ່ໄຫວເນາະ ຮອບນີ້ ລົບໄປເນາະ. ຖືວ່າ ຂອບໃຈທຸກຄົນທີ່ເຂົ້າມາຮ່ວມເນາະ ໄວ້ເປັນມື້ອື່ນເນາະ ມາແກ້ມືເນາະ ມື້ອື່ນວັນຈັນ ມື້ນີ້ວັນທິດ ພັກບໍ່ໄຫວ. ໂອ້ ແຕ່ວ່າຊ່ວງນີ້ກໍ ໂອ້ ທຸກຄົນເນາະ ເສຍດາຍ ເສຍດາຍ. ເອົາ ບາຍບາຍເດີທຸກຄົນເດີ ຕະຫຼາດມັນບໍ່ງາມເນາະ 1 ວິສຸດທ້າຍມັນກະມີການປ່ຽນແປງຫັ້ນນະ. ຖ້າວ່າເຮົາເຈີກຣາຟແບບນີ້ ເຮົາກະບໍ່ຄວນທີ່ຈະເຂົ້າອໍເດີເນາະ ຄວນທີ່ຈະພັກກ່ອນເນາະ. ຂ້ອຍຈະໄປຂໍເກັບພອດກ່ອນ ມາເບິ່ງນຳກັນວ່າຊິບວກບໍ່ ຖ້າວ່າບໍ່ບວກນີ້ກະຕິດລົບເນາະທຸກຄົນເນາະ. ໂອເຄ ບາຍບາຍ ສຳລັບມື້ນີ້ ບາຍບາຍ.